ມື້ນີ້ເຮົາຈະພາທຸກຄົນໄປໃສ? ຕະຫຼາດຫວຽດນາມ. ເຮົາມາເບິ່ງນຳກັນເນາະວ່ານັກຮຽນນັກສຶກສາຢູ່ຫວຽດນາມນີ້ ແຕ່ລະມື້ແລງໆມາເຂົາຊິເຮັດຫຍັງກິນ. ສຳລັບຜູ້ໃດທີ່ຢູ່ຫວຽດ ຄັນໄປຕະຫຼາດກໍສັ່ງເຂົ້າປຽກແຫ້ງໄປກິນໄດ້ເດີ. ຕະຫຼາດກໍບໍ່ໄດ້ໄກດອກ ແຕ່ວ່າເຮົາຊິເອົາລົດຈັກໄປເນາະ. ຄັນຢ່າງໝູ່ຊວນເນາະ ເອົາຂີ່ລົດຈັກໄປ ເອົາຂີ່ລົດຈັກກໍຂີ່ລົດຈັກ. ມື້ນີ້ກໍວັນທີ 20 ປາຍແລ້ວ ທ້າຍເດືອນແລ້ວ ເງິນເດືອນເຮົາຍັງບໍ່ທັນອອກ. ແຂວງອື່ນບໍ່ຮູ້ວ່າເງິນເດືອນອອກວັນທີເທົ່າໃດແດ່ ແຕ່ວ່າແຂວງເຮົານີ້ເງິນເດືອນບໍ່ເຄີຍອອກຕົງຈັກເທື່ອ. ບາງເທື່ອກໍອອກທ້າຍເດືອນ ບາງເທື່ອກໍອອກຕົ້ນເດືອນ. ວ່າໄປວ່າມາເຮົາກໍມາຮອດຕະຫຼາດແລ້ວເນາະ. ປົກກະຕິເຂົາເຮົາຈອດລົດໄວ້ຢູ່ນອກເນາະ ແຕ່ວ່າມື້ນີ້ຫິວເຂົ້າແຮງ ຟ້າວຂີ່ລົດພາເຂົ້າມາໃນຕະຫຼາດເລີຍ ຊອກເລາະຊື້ເລີຍ. ຕະຫຼາດຫວຽດນາມກໍຈະປະມານນີ້ເນາະທຸກຄົນ. ມາຮອດຈອດລົດຢູ່ໜ້າຮ້ານເຂົາເລີຍ ເຂົ້າມາຊື້ຜັກຊື້ຫຍັງ. ກ່ອນຊິຊື້ອັນເລີຍກໍຕ້ອງຖາມລາຄາກ່ອນເນາະທຸກຄົນ ວ່າລາຄາເທົ່າໃດ. ຈັບໄປຈັບມາວ່າແພງ ເຮົາບໍ່ຊື້ເຂົາຮ້າຍຫົວໃດ. ໄດ້ຜັກ ເອີ້ນເບົາຫຽວໃຫ້ 30 ພັນ ເຂົ້າໜຽວ ແລະເຂົ້າໜຽວຂອງຄົນລາວເຮົາມາຂາຍຢູ່ຫວຽດ. ຍັງບໍ່ທັນຄົບ ຍັງມີຜັກທຽມ ຜັກບົ່ວ ອັນນັ້ນອັນນີ້ ຊື້ມາຄົບເລີຍເນາະ. ໄດ້ຄົບແລ້ວເຮົາກໍກຽມກັບ. ອັນນີ້ກໍຄືໝູ່ເຮົາເນາະ ມານຳກັນຫຼາຍເຄື່ອງຫຼາຍ ແລ້ວເຮົາກໍກັບຫ້ອງເນາະ ຂັບລົດກັບຄືເກົ່າອີກ ມາຮອດ. ກໍຈະປະມານນີ້ເນາະ ຊີວິດນັກສຶກສາລາວຢູ່ຫວຽດນາມ ແຕ່ລະມື້ກໍຄືໄປໂຮງຮຽນ ແລ້ວກໍມາແຕ່ງຢູ່ແຕ່ງກິນ ປະມານນີ້ແຫຼະເນາະ.